ສະຖາບັນເສດຖະກິດການເງິນ ກະຊວງການເງິນ ໄດ້ຈັດພິທີປິດຊຸດຝຶກອົບຮົມວຽກງານບັນຊີອົງການຈັດຕັ້ງລັດ ໃຫ້ແກ່ພະນັກງານລັດຖະກອນ ຂະແໜງການເງິນຂັ້ນເມືອງຫ້າແຂວງພາກກາງ ໂດຍການເປັນປະທານ ແລະ ມອບໃບຢັ້ງຢືນຂອງທ່ານ ຟອງ ສີສຸພັນ ພົມມະວົງ ຫົວໜ້າສະຖາບັນເສດຖະກິດການເງິນ, ມີວິທະຍາກອນ ພ້ອມດ້ວຍນັກສຳມະນາກອນ ແລະ ແຂກທີ່ໄດ້ຮັບເຊີນເຂົ້າຮ່ວມ. ໃນພິທີ, ທ່ານ ຟອງ ສີສຸພັນ ພົມມະວົງ ໄດ້ສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບຊຸດຝຶກອົບຮົມ, ໂດຍສະເພາະແມ່ນກົມຈັດຕັ້ງ, ກົມຄຸ້ມຄອງການບັນຊີ, ບໍລິສັດ APIS, ສະຖາບັນເສດຖະກິດການເງິນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ຈັດຕັ້ງປະຕິບັດແຜນການຝຶກອົບຮົມໃຫ້ສຳເລັດຕາມກຳນົດໝາຍ. ເຊິ່ງການຝຶກອົບຮົມຄັ້ງນີ້ ເປັນການຈັດຕັ້ງຜັນຂະຫຍາຍແຜນພັດທະນາຊັບພະຍາກອນມະນຸດຂອງກະຊວງການເງິນ, ກໍຄືການຍົກລະດັບພັດທະນາພະນັກງານລັດຖະກອນໃນທົ່ວຂະແໜງການເງິນ ຕໍ່ກັບວຽກງານບັນຊີອົງການຈັດຕັ້ງລັດ ເປັນຕົ້ນ ການເຊື່ອມຊຶມບັນດາກົດໝາຍ, ຄຳແນະນຳ, ພ້ອມທັງໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງໃນຂັ້ນຕອນເຕັກນິກ, ຂະບວນການລົງບັນຊີ ໃຫ້ປະຕິບັດຢ່າງຖືກຕ້ອງ, ຖືກວິທີ ແລະ ມີຄວາມສອດຄ່ອງຕາມລະບຽບຫຼັກການຂອງວຽກງານບັນຊີອົງການຈັດຕັ້ງລັດ ເພື່ອພັດທະນາວຽກງານຂອງຂະແໜງການເງິນໃຫ້ນັບມື້ມີຄວາມເຂັ້ມແຂງ, ໜັກແໜ້ນ, ເຊິ່ງຈະເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບຄຸ້ມຄອງການເງິນຂອງລັດ, ທັງເປັນການອັດຊ່ອງວ່າງການຮົ່ວໄຫຼໃຫ້ແກ່ລັດຖະບານ ກໍຄືຂອງປະເທດຊາດຢ່າງມີປະສິດທິຜົນ ແລະ ຫວັງຢ່າງຍິ່ງວ່າ ນັກສຳມະນາກອນຈະໄດ້ຮັບບົດຮຽນໄປຜັນຂະຫຍາຍເຂົ້າໃນວຽກງານວິຊາສະເພາະຕົວຈິງ ໃນການປະຕິບັດໜ້າທີ່ການເມືອງໃນໄລຍະໃໝ່ ໃຫ້ມີຜົນສຳເລັດ ແລະ ໄດ້ຮັບຜົນປະໂຫຍດສູງສຸດ. ຊຸດຝຶກອົບຮົມໃນຄັ້ງນີ້ ໄດ້ດຳເນີນມາເປັນເວລາ 10 ວັນລັດຖະການ ແຕ່ວັນທີ 22 ກັນຍາ ຫາ 3 ຕຸລາ 2025 ເຊິ່ງມີນັກສຳມະນາກອນຈາກບັນດາເມືອງຂອງນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ແຂວງໄຊສົມບູນເຂົ້າຮ່ວມ.